ເອົາໂລດນະເນາະ. ນະ ເນຍ ນີ້ພີ່ນ້ອງນີ້ ໂອ້ຍ ເປັນຕາໝານແທ້ເນຍ. ໂອ້ຍ ໝານ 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 ເນຍ. ນີ້ ປານວ່າແຕ່ມັນບໍ່ອອກເນາະ. ນີ້ ໂອ້ ພີ່ນ້ອງ ເນຍ ຫາກຳລັງຊິອອກ ເອົາຢູ່ບໍ່ເຮີຍ ຊ່ຳນີ້? ບໍ່ດອກ ບໍ່ເນາະ ເອົາ ແນມປອກໄດ້ແລ້ວ ເອົາໂລດ. ເອົາໂລດເນາະ ເຮົາບໍ່ເອົາກໍເຂົາເອົາ. ນີ້ນະ. ໂອ້ຍ ອັນນີ້ກໍຈະປາຍຫາ. ເອີຍ ເອົ້າ ເຂົາມີແຕ່ສອງຄົນ ຫາກໍດຽວກັນອີກແລ້ວ. ອັນຊຸມອື່ນເຂົາກໍມາ ເຂົາກໍເອົາແຫຼະ ເຮົາມົວແຕ່ຫາກໍດຽວກັນບໍ່? ເອົາກໍອື່ນບໍ່? ເອົາກໍດຽວນີ້ແຫຼະ. ສະບາຍດີພີ່ນ້ອງ ມື້ນີ້ມາພົບພໍ້ກັບຊ່ອງບ່າວດອນ Channel ອີກແລ້ວເດີ. ມື້ນີ້ມາພໍ້ກັບສາວຕຸກເນາະ. ມື້ນີ້ສາວຕຸກມາ ພາມາຫາໜໍ່ໄມ້ເນາະພີ່ນ້ອງ. ຝົນຕົກ ສາວຕຸກວ່າມາຫາໜໍ່ໄມ້ໄຟໄໝ້ເນາະພີ່ນ້ອງເນາະ. ດຽວມາເບິ່ງກັນເລີຍວ່າຊິໄດ້ຫຼາຍຫຼືບໍ່ເນາະ. ຝົນຫາກະຕົກແມ່ພີ່ນ້ອງ ໄປກັນເລີຍ. ນີ້ເຫັນແໜງໜຶ່ງແລ້ວ. ອ້າວ ໃສ່ ເບິ່ງພີ່ນ້ອງ ເຫັນບໍ່ໜໍ່ໄມ້ນະ ຂຽວໆ ມັນກຳລັງແຕກ. ພຸ້ນ ຢູ່ເທິງພຸ້ນແມ. ພີ່ນ້ອງ ເປັນຕາສະອອນບໍ່ນີ້? ອີ ຕາສະອອນແມ ເນຍ ກຳລັງປົ່ງຂຶ້ນອອກມາໃໝ່ໆ ອ່ອນໆ ເລີຍພີ່ນ້ອງ. ເອີຍ ເບິ່ງພີ່ນ້ອງ ກຳລັງປົ່ງໃໝ່ໆ ເລີຍແມ. ນີ້ ພູມໃຈວ່າຊັ້ນ ເນຍ ເນຍ. ນີ້ພີ່ນ້ອງ ຕອນນີ້ຫາກໍໄດ້ຊ່ຳນີ້ແໝພີ່ນ້ອງ ມີແຕ່ແໜງນ້ອຍໆ. ຫາໜໍ່ໄມ້ຍາມນີ້ໄດ້ຊ່ຳນີ້ກໍຖືວ່າໂອເຄຢູ່ເດ້ພີ່ນ້ອງ ຫາພໍໄດ້ແກງ. ໄປ ເຫັນນ້ຳເຊນ້ອຍ ເປັນຕາຢາກລົງໄປງົມຫອຍເນາະ ເປັນຕາຢາກລົງໄປງົມຫອຍວ່ານ້ຳເຊນ້ອຍ. ເບິ່ງພີ່ນ້ອງ ຕອນຍັງນ້ອຍ ສາວຕຸກກັບແມ່ຂ້າມຝັ່ງນັ້ນເນາະ ໄປຫາໜໍ່ໄມ້ ຫາໜໍ່ໄມ້ ຫາຍານາງມາຂາຍເນາະພີ່ນ້ອງ. ໂອ້ຍ ເມື່ອຍ ເບິ່ງທາງລົງ. ໃນຮອບ 10 ປີ. ໃນຮອບ 10 ປີບໍ່? ໃນຮອບ 10 ປີທີ່ລົງມາເຊນີ້. ຂ້ອຍໃນຮອບ 1 ປີ. 10 ປີ ມາຢູ່ ແຕ່ບໍ່ເຄີຍລົງມາແບບຮອດແບບນີ້ຫັ້ນນະ. ໃນຮອບປີກໍໄດ້ ໃນຄັ້ງແລກກໍວ່າໄດ້ນະ. ຈື່ບໍ່ໄດ້ແລ້ວ ຢູ່ໃສເປັນໃສ. ມາຢູ່ກັບທຳມະຊາດພີ່ນ້ອງເອີຍ ຢູ່ກຸງເທບມາດົນ ມາຢູ່ບ້ານເຈົ້າຂອງຈົນຈື່ບໍ່ໄດ້ວ່າບ່ອນໃດເປັນບ່ອນໃດ. ເບິ່ງພີ່ນ້ອງ ຫາຕັ້ງແຕ່ເຊົ້າໆ. ໂອ້ຍ ໄດ້ຊ່ຳນີ້ກໍໂອເຄຢູ່ເດ້. ກໍແມ່ນ ໄດ້ໝໍ້ໜຶ່ງກໍຍັງວ່າ ໄດ້ໝໍ້ໜຶ່ງ ໄອ້ຫາໜໍ່ໄມ້ຍາມນີ້ໄດ້ຊ່ຳນີ້ກໍຖືວ່າໂອເຄແລ້ວ ຖືວ່າເກັ່ງແລ້ວ. ໂອເຄຢູ່ພີ່ນ້ອງເອີຍ. ປອບໃຈເຈົ້າຂອງ ປອບໃຈເຈົ້າຂອງ. ດຽວຊິໄປສູ້ຕໍ່ຢູ່ ຊິໄດ້ຊ່ຳໃດ. ດຽວຊິຂ້າມໄປຝັ່ງພຸ້ນ ນູ້ນ ບ່ອນເຄີຍໄປຫາໄອ້ຍານາງ ຫາຍານາງຂາຍ ສະໄໝກ່ອນ. ທຸກມື້ນີ້ເປັນຮົ້ວເປັນສວນເຂົາໝົດແລ້ວ. ແມ່ນ. ໂອ້ຍ ທຸກມື້ນີ້ຂະໜາດຍານາງກໍຍັງກິນຍານາງປູກເນາະ. ພີ່ນ້ອງ ໄປຝັ່ງອັນນັ້ນຕໍ່. ໂອ້ຍ ຄິດຮອດນ້ຳເຊເດ້. ມາຢາກນ້ຳເຊໃນຮອບ 5-7 ປີ. ໂອ້ຍ ມີແຮງເດ້ ໂອ້ຍ ອາບນ້ຳກ່ອນເດີ ແມ່ພີ່ນ້ອງ ໂອ້ຍ ເຢັນໄດ໋ ແມ່ນ ມີແຮງເດ້ ອາບນ້ຳກ່ອນເດີ ໂອ້ຍ ນ້ຳໃສເດ້ ນ້ຳກະແຫ້ງແລ້ງເນາະຊ່ວງນີ້. ທຳມະຊາດພີ່ນ້ອງ ຢູ່ກັບທຳມະຊາດ ນີ້ ໂອ້ຍ ເຢັນສົດຊື່ນ. ນະ ແນມເຫັນຮອດປາ ເອະ ນະ ປາ ປາຫຍັງວະ ໂຕຍາວໆ ນ້ອຍໆ ປາກັ້ງບໍ ປາສ້ອຍບໍ? ໃນຮອບ 10 ປີຂອງການມາຢາງນ້ຳເຊເດ້ນີ້. ມັນຄືຈິງໆ ໃຊ່ໄໝ? ຂຶ້ນໄປແລ້ວຈະແມ່ນອີ່ຫຍັງອີກ? ມາຮອດຝັ່ງແລ້ວພີ່ນ້ອງ ຂ້າມຝັ່ງມາຝັ່ງນີ້ແລ້ວ. ມັນຊິຄືຢູ່ບໍ່? ມັນຊິມີຢູ່ບໍ່? ໂອ້ຍ ເມື່ອຍ ເມື່ອຍເດີ້. ໂອ້ຍ ເມື່ອຍພີ່ນ້ອງເອີຍ ບໍ່ໄດ້. ຮະ ກົບບັງເດືອປອມ ກິນບໍ່ໄດ້. ແຫ້ງແລ້ງຄັກ ໄດ້ແຕ່ສ່ຳນີ້ພີ່ນ້ອງເອີຍ ຍອມແພ້ລະ ເມື່ອຍ ບໍ່ໄຫວ ມັນບໍ່ມີ. ເຮົາໄປຫາຈົນໄດ້ຄ່ຳໄດ້ຂາຍພີ່ນ້ອງເອີຍ ສາວຫຼ້າໄປຫາໄດ້ແຕ່ສ່ຳນີ້. ນີ້ ຂອງນ້ອງສາວ ໂອ້ ຂອງຂ້ອຍຍັງມີເປີເຊັນກວ່າ. ຂອງຂ້ອຍຍັງມີເປີເຊັນກວ່າເດ້. ເອີຍ ນັ້ນແຫຼະ ເຮົາກໍລວມກັນໃສ່ໝໍ້ດຽວກັນ ໄດ້ລະໝໍ້ໃຫຍ່ໜຶ່ງ. ເພີ່ມກຳໜຶ່ງພີ່ນ້ອງ ພໍໄດ້ຕື່ມກັນ ຄົນຫາມາຈອກສອງກໍນະ. ໄດ້ຕື່ມກັນ ຮະ ຄືຫຼາຍຢູ່ເດ້ລະ. ກິນນັ້ນ ມາຮອດເຮືອນລະພີ່ນ້ອງເອີຍ ເມື່ອຍເດ້. ນີ້ປອກບັດທີນີ້ ລວມກັນກໍໄດ້ໝໍ້ໃຫຍ່ຢູ່ເດ້ນີ້ເດ້. ມາພີ່ນ້ອງ ປອກບັດທີນີ້ ລວມກັນກໍຫຼາຍຢູ່ເດ້. ປອກແກງໜໍ່ໃຫຍ່ ເອີ ໝໍ້ໃຫຍ່. ນີ້ ໄດ້ຫຼາຍເຕີບ ເກືອບສ່ຳຂອງເຂົາບໍ່ນ້ອຍມື້ວານພຸ້ນ. ບໍ່ໄດ້ຖາມເຂົາເນາະວ່າມື້ວານເຂົາໄດ້ຂາຍເທົ່າໃດ. ໝໍ້ໃຫຍ່ບໍ່ແພັດ? ໝໍ້ໃຫຍ່ບໍ່ຫະ? ມາປອກພີ່ນ້ອງມັນເຫັນ. ຈະມາເຊາະແມ່ເຈົ້າ. ມາປອກພີ່ນ້ອງມື້ນີ້ ໂອ້ຍ ກອງບັກໃຫຍ່ນະ ພຸ້ນ ຫຼາຍຢູ່ເດີ້ ໃຜວ່າມັນນ້ອຍ. ພໍສອງກະຕ່າມາລວມກັນມັນກໍຫຼາຍຢູ່. ເອົານ້ຳສະໂອມາໃຫ້ແມ່ແດ່ເດີ້ແພັດ ເອົາອັນນັ້ນມາ ເອົາກະຕ່າ. ໂອ້ ລູກຫຼ້າຂ້ອຍກໍຊິປອກນຳ. ນີ້ຊິວ່າໃຫຍ່ແດ່ພີ່ນ້ອງ. ເອັມໄປໃສ? ໄປຊື້ນ້ຳປັ່ນ ດຽວມາກະຍັງບໍ່ກະດູກໝູ. ບໍ່ໄດ້. ດຽວເຂົາໄປຊື້ແນວມາແກງໃໝ່. ໂອ້ ໃຫຍ່ແດ່. ລວມໆກັນກໍເກືອບສ່ຳຂອງເຂົາບໍ່ນ້ອຍມື້ວານ. ເຂົາໄດ້ເທົ່າໃດຍາຍມື້ວານ? ຈັກໄດ້ກໍບໍ່ໄປເລີຍ ບໍ່ຖາມເຂົາ ເຂົາໄປຖັງໄຂ່ມົດແດງຕໍ່ວານ. ລາວວ່າລາວໄປຖັງໄຂ່ມົດແດງມາແກງກິນເລີຍ. ໂອ້ຍ ໂອ້ ອັນນັ້ນພຸ້ນນະແພັດເອີຍ ບໍ່ແມ່ນໂອ້ໂຕນີ້. ແໝ ນ້ຳປັ່ນເຮົາມາແລ້ວ. ດຽວເຈົ້າເຂົາໄປຊື້ແນວມັນມາແກງໜໍ່ໄມ້ເດີ. ນີ້ພີ່ນ້ອງ ນ້ຳກັ່ນກໍມາແລ້ວເນາະ. ໂອ້ຍ ຄຸ້ມບໍ່ເດ້ມາຫາໜໍ່ໄມ້ມື້ນີ້? ຄຸ້ມຢູ່ບໍ່ເດ້ໄປຫາໜໍ່ໄມ້ມື້ນີ້ເດ້? ສົດຊື່ນ. ຫຼ້າຈະບັງກ້ອງແມ່ ຈອກ 10 ພັນແມ່ພີ່ນ້ອງ. ກິນບໍ່ຍາຍ? ມັນຄືຊິອອກປີກາຍ ມັນຄືຈະ ເນຍ ພໍປອກແລ້ວກໍຫຼາຍຢູ່ເດ້. ຕົ້ມບາດທີນີ້ ມາພີ່ນ້ອງ ແກງບາດທີນີ້ ກົດຢູ່ບອກບອກບອກ. ແກງໃສ່ເຫັດກະຕຸ່ນ ໃສ່ກະດູກໝູເນາະພີ່ນ້ອງ ໃສ່ພຣິກໂດດ ແຊບໆ. ມາພີ່ນ້ອງ ຕັກແລ້ວເດີນີ້ ເປັນໃດ ເປັນຕາກິນບໍ່? ພຸ້ນ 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 ຖ້ວຍເຈົ້າ ແບ່ງໃຫ້ຍາຍຫອມຕ່າງຫາກເດ້ພີ່ນ້ອງ ເພາະຍາຍຫອມກິນບໍ່ເຜັດ. ເພາະສະຫຼາເປັນຄົນກິນເຜັດເນາະ. ຍາຍຫອມເພິ່ນມັກແກງໜໍ່ໄມ້ ມັກແກງໜໍ່ໄມ້. ເຮືອນນີ້ມັກແກງໜໍ່ໄມ້ເບິດເຮືອນເດ້. ນັ້ນແຫຼະ ໂອເຄ. ເຫັນບໍ່ພີ່ນ້ອງ ເດີພີ່ນ້ອງ ແກງໜໍ່ໄມ້ເດີ ໃສ່ພຣິກໂດດໄປພີ່ນ້ອງ. ໜໍ່ໄມ້ຫາເອງນີ້ແຊບໆເດີພີ່ນ້ອງ. ຫັນມາທາງນີ້ ມາເດີ. ເບິດແລ້ວພີ່ນ້ອງ ແຊບຄັກ ໂພດ ເບິດຄັກເບິດແນ່ ບໍ່ໄດ້ເບິດແບບທຳມະດາ. ຂອງດີມີໜ້ອຍກໍເປັນແບບນີ້ລະ ໄປຫາເອງແລ້ວມັນເມື່ອຍ ມັນນັ້ນກໍເລີຍແຊບ. ກໍໄວ້ໃນໜອງເຮົາບໍ່ໄດ້ກິນເຂົ້າ ຜູ້ໝໍ້ເຂົ້າກໍເບິດພໍເຂົ້າ. ເອີ ແຊບຄັກຫຍັງວະ ເຫຼືອແຕ່ເຂົ້າໜຽວ. ກິນແນວນີ້ເຂົ້າພໍກິນແນ່ນອນ. ແມ່ນ ນຳກິນແນວນີ້ນີ້ເຂົ້າບໍ່ພໍກິນກໍຄັກ. ເອີ ແຊບໆ ມື້ນີ້ກະຈະຂໍຈົບຄລິບລົງເທົ່ານີ້ກ່ອນເດີ. ຝາກໃຫ້ທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນແດ່ເດີ.